ສະບາຍດີອາຈານປະຈຳວິຊາ ປອ ລັດສະໝີ ຈິດຕະວົງ ແລະ ທຸກໆຄົນ. ນ້ອງເອງມີຊື່ວ່ານາງ ພົມມີ ອຸ່ນຄຳ. ມື້ນີ້ຈະມາພຣີເຊັນໂປຣເຈັກຈາກວິຊາຄອມພິວເຕີກຣາຟິກ ເຊິ່ງມາໃນຮູບແບບຂອງເກມ Wordle ເຊິ່ງເປັນເກມທາຍຄຳສັບພາສາອັງກິດ. ມາທີ່ໜ້າເມນູ ເຊິ່ງເປັນໜ້າແລກຂອງເກມ ຈະປະກອບດ້ວຍເມນູຕ່າງໆ. ເລີ່ມທີ່ຊ້າຍມືຈະມີປຸ່ມ Setting ທີ່ໃຊ້ເພື່ອຕັ້ງຄ່າສຽງ ເຊິ່ງມີຢູ່ສອງຄ່າຄື ດ້ານຊ້າຍແມ່ນໃຊ້ເພື່ອເປີດປິດສຽງເກມ, ສ່ວນປຸ່ມດ້ານຂວາແມ່ນລະບົບສັ່ນ. ປຸ່ມທາງລຸ່ມຕໍ່ມາຈະແມ່ນປຸ່ມສະແດງຄູ່ມືການຫຼິ້ນ ຫຼືວ່າ How to Play ເຊິ່ງທາງໃນຈະອະທິບາຍຂັ້ນຕອນການຫຼິ້ນເກມຢ່າງລະອຽດ. ສ່ວນທາງລຸ່ມຕໍ່ມາແມ່ນປຸ່ມທີ່ກົດເຂົ້າໄປແລ້ວຈະສະແດງກ່ຽວກັບພາບລວມຂອງເກມ, ຈຸດປະສົງໃນການສ້າງເກມນີ້ຂຶ້ນມາ ແລະ ລາຍຊື່ສະມາຊິກພາຍໃນກຸ່ມ. ດ້ານຂວາມືແມ່ນຄະແນນທີ່ສະສົມໃນການຫຼິ້ນເກມແຕ່ລະເທື່ອ ເຊິ່ງຈະມາໃນຮູບແບບຂອງຫຼຽນ. ສ່ວນຕົວເລກຢູ່ເຄິ່ງກາງແມ່ນຈະສະແດງຄະແນນ Best Score ເຊິ່ງໝາຍເຖິງຄະແນນທີ່ສູງທີ່ສຸດທີ່ຜູ້ຫຼິ້ນສາມາດເຮັດໄດ້. ສຸດທ້າຍແມ່ນປຸ່ມ Play ທີ່ໃຊ້ກົດເພື່ອເລີ່ມຕົ້ນຫຼິ້ນເກມ. ເມື່ອເຂົ້າມາໃນໜ້າຊີນເກມ ຈະເຫັນບລັອກສີຂາວ ເຊິ່ງເປັນບ່ອນວາງໃຫ້ຕື່ມຕົວອັກສອນພາສາອັງກິດເຂົ້າໄປຈຳນວນຫ້າຕົວ ເພື່ອໃຫ້ເປັນຄຳສັບຄຳໜຶ່ງ ໂດຍເລືອກຕົວອັກສອນຈາກທາງດ້ານລຸ່ມ. ເມື່ອເລືອກຄົບທັງຫ້າຕົວແລ້ວ ໃຫ້ກົດ Submit. ເມື່ອກົດ Submit ແລ້ວຈະເຫັນວ່າຕົວອັກສອນທີ່ປ້ອນໄປປ່ຽນສີ, ເມື່ອເຫັນວ່າເປັນສີເທົາ ສະແດງວ່າຄຳສັບທີ່ປ້ອນໄປນັ້ນບໍ່ຖືກຕ້ອງ, ໃຫ້ປ້ອນຄັ້ງຕໍ່ໄປ. ເມື່ອປ້ອນແລ້ວເຫັນວ່າໃນບາງບລັອກຂອງຕົວອັກສອນມີສີເຫຼືອງຂຶ້ນ, ນັ້ນສະແດງວ່າຕົວອັກສອນນັ້ນແມ່ນມີໃນຄຳທີ່ຖືກຕ້ອງ, ແຕ່ຍັງບໍ່ທັນຖືກຕຳແໜ່ງເທື່ອ, ໃຫ້ກົດປ້ອນຄັ້ງຕໍ່ໄປ. ເມື່ອເຫັນວ່າບລັອກຂອງຕົວອັກສອນນັ້ນປ່ຽນເປັນສີຂຽວ, ສະແດງວ່າຕົວອັກສອນນັ້ນມີໃນຄຳສັບທີ່ຖືກຕ້ອງ ແລະ ຢູ່ຖືກຕຳແໜ່ງແລ້ວ. ຖ້າຕ້ອງການຕົວຊ່ວຍໃນເກມ, ໃນເກມນີ້ຂອງພວກເຮົາຈະມີຕົວຊ່ວຍຢູ່ສອງປະເພດ, ເຊິ່ງເປັນປຸ່ມໄວ້ກົດຢູ່ທາງດ້ານລຸ່ມທັງສອງຕົວ ທີ່ດ້ານຂ້າງປຸ່ມ Submit, ເຊິ່ງການນຳໃຊ້ປຸ່ມດັ່ງກ່າວຈະມາໃນຮູບແບບຂອງການແລກຫຼຽນທີ່ສະສົມມາຈາກການຫຼິ້ນເກມແຕ່ລະຮອບ. ໂດຍຕົວທຳອິດແມ່ນປຸ່ມທີ່ກົດໃຊ້ເພື່ອຄັດຕົວອັກສອນທີ່ບໍ່ມີໃນຄຳທີ່ຖືກຕ້ອງອອກ, ໂດຍໃຊ້ຫຼຽນຈຳນວນ 10 ຫຼຽນໃນການແລກຕໍ່ການກົດໜຶ່ງຄັ້ງ, ເຊິ່ງມັນຈະສະແດງໃຫ້ເຫັນຜ່ານຕົວອັກສອນດ້ານລຸ່ມທີ່ເປັນສີເທົາວ່າຕົວອັກສອນນັ້ນຖືກຄັດອອກ. ສ່ວນຕົວຊ່ວຍທີສອງເປັນຕົວຊ່ວຍໃນການສະເຫຼີຍຕົວອັກສອນທີ່ຖືກຕ້ອງໃນບລັອກ, ໂດຍທີ່ໃຊ້ຫຼຽນຈຳນວນ 20 ຫຼຽນໃນການກົດໜຶ່ງຄັ້ງ, ເຊິ່ງມັນຈະສະເຫຼີຍຕົວອັກສອນທີ່ຖືກຕ້ອງໃນໜ້າບລັອກທີ່ຫຼິ້ນ, ພ້ອມທັງບອກຕຳແໜ່ງ. ເມື່ອເຮົາປ້ອນຕົວອັກສອນຄົບ ແລະ ເປັນຄຳທີ່ຖືກຕ້ອງ, ເກມ ແລະ ໂຊໜ້າຈົບເກມ ໂດຍຂໍ້ມູນທີ່ຈະສະແດງຂຶ້ນນັ້ນຈະປະກອບດ້ວຍ Secret Word ຫຼືວ່າຄຳທີ່ຖືກຕ້ອງທີ່ເຮົາໄດ້ປ້ອນໄປ ແລະ ບອກຄະແນນທີ່ເຮົາຫຼິ້ນໄດ້ ແລະ ທາງດ້ານຂ້າງຈະເປັນຄະແນນທີ່ສູງທີ່ສຸດທີ່ຫຼິ້ນໄດ້ ແລະ ມີປຸ່ມ Next ໄວ້ກົດເພື່ອເລີ່ມຫຼິ້ນເກມໃໝ່ອີກຄັ້ງ. ມາຮອດນີ້ເກມຂອງພວກເຮົາກໍໄດ້ຈົບແລ້ວ. ຂໍຂອບໃຈໝູ່ເພື່ອນ ແລະ ອາຈານທີ່ຮັບຟັງ.